ຜູ້ແທນຈາກນະຄອນຊຽງໄຮ້ ສປ ຈີນ ນຳໂດຍທ່ານນາງ ຊົງໝິງ ຮອງປະທານຄະນະກຳມະການປະຈຳສະພານະຄອນຊຽງໄຮ້ ພ້ອມດ້ວຍຄະນະ ເຄື່ອນໄຫວຢ້ຽມຢາມໂຮງຮຽນວິລະຖາວອນ. ໃນວັນທີ 1 ເມສາ 2025 ທີ່ໂຮງຮຽນວິລະຖາວອນ ນະຄອນຫຼວງວຽງຈັນ ຈັດພິທີຕ້ອນຮັບການຢ້ຽມຢາມຂອງຄະນະຜູ້ແທນ ສປ ຈີນ ນຳໂດຍທ່ານນາງ ຊົງໝິງ ຮອງປະທານຄະນະກຳມະການປະຈຳສະພານະຄອນຊຽງໄຮ້ ສປ ຈີນ ພ້ອມດ້ວຍຄະນະ ໂອກາດເດີນທາງມາຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ. ເຂົ້າຮ່ວມຕ້ອນຮັບຄະນະຜູ້ແທນຄັ້ງນີ້ ມີທ່ານນາງ ປະລິນຍາເອກ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ພູຄຳ ວົງວິຈິດ ປະທານມູນນິທິພັດທະນາລ້ານຊ້າງແມ່ນ້ຳຂອງປະຈຳລາວ, ທ່ານຜູ້ອຳນວຍການໂຮງຮຽນວິລະຖາວອນ ພ້ອມດ້ວຍພະນັກງານຄູອາຈານ ແລະ ນັກຮຽນພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ນິລະວັນ ວິລະຖາວອນ ຜູ້ອຳນວຍການໂຮງຮຽນລ້ຽງເດັກອະນຸບານ ປະຖົມ ມັດທະຍົມສຶກສາສົມບູນ ວິລະຖາວອນ ໃຫ້ສຳພາດວ່າ ໂຮງຮຽນຂອງພວກເຮົາແມ່ນນຳໃຊ້ຫຼັກສູດແຫ່ງຊາດ ແຕ່ໃນນັ້ນແມ່ນພວກເຮົາໄດ້ເສີມພາສາອັງກິດເຂົ້າ. ແຕ່ລະມື້ແມ່ນພວກເຮົາຈະໄດ້ຮຽນພາສາອັງກິດ ສຳລັບຊັ້ນອະນຸບານແມ່ນ 1 ຊົ່ວໂມງຕໍ່ມື້, ຊັ້ນປະຖົມ 2 ຊົ່ວໂມງຕໍ່ມື້ ແລະ ຊັ້ນມັດທະຍົມ 1 ຊົ່ວໂມງຕໍ່ມື້. ລະຫຼັງຈາກນັ້ນມາ 2 ປີຄືນຫຼັງ ແມ່ນພວກເຮົາໄດ້ເອົາພາສາຈີນເຂົ້າຢູ່ໃນຊັ້ນມັດທະຍົມຕອນຕົ້ນ. ປັດຈຸບັນນີ້ມັດທະຍົມຕອນຕົ້ນເຮົາມີພາສາຈີນຕັ້ງແຕ່ ມ.1 ຮອດຊັ້ນ ມ.4 ລະປີກາຍນີ້ມາເຮົາເລີ່ມເອົາພາສາຈີນເຂົ້າຊັ້ນອະນຸບານ ແລະ ຊັ້ນ ປ.1 ແລະ ຄາດວ່າໃນສົກຮຽນຊິມາ ເຮົາຈະເອົາພາສາຈີນເຂົ້າຕື່ມທຸກໆຊັ້ນຂອງໂຮງຮຽນພວກເຮົາ. ພວກເຮົາຮ່ວມມືໃນລັກສະນະແລກປ່ຽນ ນັກຮຽນແລກປ່ຽນ ເປັນເວລາ 2 ປີແລ້ວທີ່ທາງໂຮງຮຽນຊຽງໄຮ້ຊີວາປ້າວ ເພິ່ນໄດ້ສົ່ງນັກຮຽນມາແລກປ່ຽນເກືອບ 30 ຄົນແລ້ວໃນໄລຍະ 2 ປີ. ຜ່ານການທີ່ວ່າແລກປ່ຽນກໍເຫັນໄດ້ວ່າເປັນສິ່ງທີ່ດີເນາະ ທີ່ວ່ານັກຮຽນເຮົາໄດ້ເປີດກວ້າງ ແລ້ວກໍໄດ້ໃກ້ຊິດຕິດແທດກັບນັກຮຽນຈີນ ເຮັດໃຫ້ເຂົາເຈົ້າມີເປົ້າໝາຍຢາກຮຽນພາສາຈີນ, ໄດ້ຮູ້ການດຳລົງຊີວິດຂອງຄົນຈີນ ແລ້ວກໍໄດ້ແລກປ່ຽນເວົ້າເລື່ອງວັດທະນະທຳ ແລ້ວກໍການແລກປ່ຽນພາສາ. ຈາກທີ່ຜ່ານມາຫັ້ນ ການເວົ້າພາສາເຮົາຢາກອາຍເນາະ ເພາະວ່າເຮົາເປັນໂຮງຮຽນລາວ, ແຕ່ຫຼັງຈາກທີ່ເຮົາໄດ້ມີການແລກປ່ຽນແລ້ວ ແລ້ວເຮັດໃຫ້ນັກຮຽນຫັ້ນນະ ມີຄວາມກະຕືລືລົ້ນໃນການສົນທະນາ ຫຼືວ່າການພົວພັນກັບຕ່າງປະເທດຫຼາຍຂຶ້ນ. ເວລາມາຫັ້ນ ບໍ່ແມ່ນແຕ່ນັກຮຽນມາ, ຄູອາຈານກໍໄດ້ມາ, ຄູອາຈານກໍໄດ້ແລກປ່ຽນກັນວ່າວິທີການສອນເນາະ, ຢູ່ບ້ານເຮົາອັນນີ້ສອນແບບນີ້ເນາະ, ແລ້ວຢູ່ບ້ານເພິ່ນສອນແນວໃດ, ກໍມີການແລກປ່ຽນເຊິ່ງກັນແລະກັນ, ກໍເປັນຜົນດີອັນໜຶ່ງ. ໂອ້ ປະເທດຈີນເພິ່ນເຮັດແນວນີ້ເນາະ, ປະເທດລາວເພິ່ນເຮັດແນວນີ້ເນາະ, ອັນນີ້ກໍເປັນຜົນດີຄືກັນໃຫ້ແກ່ຄູອາຈານເຈົ້າ. ໂອກາດດຽວກັນ, ທ່ານນາງ ປະລິນຍາເອກ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ສຳພາດວ່າ ຮຽນຮູ້ວັດທະນະທຳຂອງ ສປ ຈີນ ແລະ ສປ ຈີນ ກໍມາຮຽນຮູ້ວັດທະນະທຳຂອງ ສປປ ລາວ ພວກເຮົາ, ເຊິ່ງວ່າຈະເປັນການເສີມສ້າງສາຍພົວພັນມິດຕະພາບຂອງສອງຊາດເຮົາໃຫ້ແໜ້ນແຟ້ນກວ່າເກົ່າ ແລ້ວກໍຢາກ ໃນນາມພວກເຮົາໃນລຸ້ນປັດຈຸບັນນີ້ ກໍຢາກໃຫ້ມີການສືບຕໍ່ລຸ້ນຕໍ່ລຸ້ນໃນການສືບສານສາຍພົວພັນການຮ່ວມມືລາວຈີນໃນອະນາຄົດເຈົ້າ. ໂອກາດເຂົ້າຮ່ວມຕ້ອນຮັບຄະນະຜູ້ແທນສະພາປະຈຳນະຄອນຊຽງໄຮ້ຄັ້ງນີ້ ໃນນາມນັກຮຽນໄດ້ກ່າວວ່າ ໂດຍ ສະບາຍດີ, ຫຼານມີຊື່ວ່າ ນາງ ຂັນມະນີ ທາລັງສີ ມາຈາກຫ້ອງ ມ.5B. ໂດຍ ເຊິ່ງຫຼານມີຄວາມຮູ້ສຶກຕື່ນຕັນໃຈຫຼາຍ ແລະກະຮູ້ສຶກດີໃຈທີ່ໂຮງຮຽນໄດ້ຖືເປັນຕົວແທນທີ່ແບບຄະນະສະພາປະຊາຊົນຈາກຊຽງໄຮ້ໄດ້ມາຢ້ຽມຢາມ ແລະກະໄດ້ມາແລກປ່ຽນຂອງລາງວັນເລັກໆນ້ອຍໆຢູ່ທີ່ໂຮງຮຽນຂອງ ໂດຍ ເຊິ່ງຫຼານຄິດວ່າຈະມີຜົນປະໂຫຍດກໍຄືເຮັດໃຫ້ນັກຮຽນນັ້ນໄດ້ສາມາດທີ່ຈະພົວພັນກັບນັກຮຽນຈີນ, ເຮັດໃຫ້ມີສາຍພົວພັນກັນເລິກເຊິ່ງຂຶ້ນ ແລ້ວກະເຮັດໃຫ້ເຮົາສາມາດທີ່ຈະແລກປ່ຽນວັດທະນະທຳ ແລະ ຄວາມຮູ້ຈາກພວກເຂົາເຈົ້າ. ຄັນສ່ວນຕົວແລ້ວນີ້ ຖ້າວ່າໄດ້ໄປຈີນ ຢາກໄປແຂວງໃດຂອງຈີນ? ອາດຈະເປັນຊຽງໄຮ້ກໍໄດ້. ໃນພິທີຄັ້ງນີ້ ໄດ້ມີການມອບຮັບເຄື່ອງບໍລິຈາກຈຳນວນໜຶ່ງ ພາຍໃຕ້ໂຄງການຮ່ວມມືແມ່ນ້ຳລ້ານຊ້າງແມ່ນ້ຳຂອງ ລະຫວ່າງມູນນິທິພັດທະນາລ້ານຊ້າງແມ່ນ້ຳຂອງປະຈຳລາວ ແລະ ກະຊວງສຶກສາທິການ ແລະ ກິລາ ເພື່ອນຳໃຊ້ເຂົ້າໃນການພັດທະນາວຽກງານການສຶກສາໃນ ສປປ ລາວ ແລະ ທ່ານຜູ້ອຳນວຍການໂຮງຮຽນວິລະຖາວອນ ຍັງໄດ້ກ່າວເນັ້ນຕື່ມວ່າ ໂຮງຮຽນພວກເຮົາພ້ອມມຸ່ງໝັ້ນທີ່ຈະພັດທະນາການສຶກສາໃນຂົງເຂດສາຍ STEM ແລະ ຄວາມສຳຄັນທີ່ເພີ່ມຂຶ້ນຂອງປັນຍາປະດິດ AI ໃນການກະກຽມນັກຮຽນສຳລັບອະນາຄົດ ແລະ ໃນປີນີ້ ໂຮງຮຽນພວກເຮົາໄດ້ຮັບການຄັດເລືອກໃຫ້ເຂົ້າຮ່ວມໂຄງການ ອາຊຽນ-ອົດສະຕາລີ Bridges Program ເຊິ່ງເປັນຈຸດລິເລີ່ມອັນມີຄວາມໝາຍທີ່ຈະສົ່ງເສີມການຮ່ວມມືລະຫວ່າງໂຮງຮຽນໃນບັນດາປະເທດອາຊຽນ ແລະ ອົດສະຕາລີ ແລະ ການເຊື່ອມຕໍ່ທີ່ຍືນຍົງກັບນັກສຶກສາສາກົນ.